ຖະກິດສັງຄົມຂອງນະຄອນຫຼວງວຽງຈັນ ແມ່ນບັນລຸໝາກຜົນອັນສຳຄັນ, ອັນພົ້ນເດັ່ນຕົ້ນຕໍ ແມ່ນການເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ, ເປັນເງິນລື່ນແຜນລວມ 12 ພັນຕື້ກີບ. ດ້ານຕົວເລກການຂະຫຍາຍຕົວເສດຖະກິດຕາມແຜນການຄາດຄະເນສະເລ່ຍໃຫ້ຢູ່ໃນລະດັບ 7 ຫາ 8 ສ່ວນຮ້ອຍຕໍ່ປີ, ແຕ່ການຈັດຕັ້ງປະຕິບັດຕົວຈິງສະເລ່ຍ 5.34 ສ່ວນຮ້ອຍຕໍ່ປີ, ເຊິ່ງເຫັນວ່າຫຼຸດແຜນ. ແຕ່ຂະແໜງອຸດສາຫະກຳເພີ່ມຂຶ້ນສະເລ່ຍ 7.17 ສ່ວນຮ້ອຍຕໍ່ປີ, ຂະແໜງບໍລິການເພີ່ມຂຶ້ນສະເລ່ຍ 2.92 ສ່ວນຮ້ອຍຕໍ່ປີ. ອັດຕາສ່ວນໜີ້ສິນສາທາລະນະ ແລະ ໜີ້ສິນລົງທຶນຂອງລັດ, ໂດຍສະເພາະແມ່ນໜີ້ສິນ 2015 ຄືນຫຼັງ ໄດ້ຮັບການແກ້ໄຂຫຼຸດຜ່ອນລົງ. ຂະແໜງການບໍລິການທ່ອງທ່ຽວສາມາດດຶງດູດນັກທ່ອງທ່ຽວປະຕິບັດໄດ້ລື່ນແຜນ 16.78 ສ່ວນຮ້ອຍ. ດ້ານຊັບພະຍາກອນມະນຸດ ແລະ ຂົງເຂດວັດທະນະທຳມີຜົນສຳເລັດ, ເປັນຕົ້ນແມ່ນອັດຕາການເຂົ້າຮຽນຂອງເດັກ 5 ປີ, ອັດຕາການເຂົ້າຮຽນໃໝ່ສຸດທິຊັ້ນປະຖົມ, ອັດຕາເຂົ້າຮຽນລວມຊັ້ນມັດທະຍົມຕອນຕົ້ນ ສາມາດບັນລຸຕາມແຜນທີ່ວາງໄວ້. ການພັດທະນາສີມືໃຫ້ມີກຳລັງແຮງງານສາມາດຈັດຕັ້ງປະຕິບັດໄດ້ເກີນແຜນທີ່ວາງໄວ້. ໂຄງລ່າງພື້ນຖານຈຳນວນໜຶ່ງໄດ້ຮັບການປັບປຸງຂຶ້ນເລື້ອຍໆ. ສິ່ງສຳຄັນສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ສຳລັບແຜນການທິດທາງຂອງນະຄອນຫຼວງວຽງຈັນໃນ 5 ປີຕໍ່ໜ້າ, ຈະສືບຕໍ່ພັດທະນາແຜນງານຕ່າງໆ ໃຫ້ມີຄຸນນະພາບ ແລະ ລົງລຽນປະຕິບັດເປົ້າໝາຍການພັດທະນາແບບຍືນຍົງຮອດປີ 2030 ຂອງມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເພື່ອສ້າງບາດລ້ຽວໃໝ່ໃນການຫັນປ່ຽນໂຄງສ້າງເສດຖະກິດ ຈາກການຜະລິດແບບດັ້ງເດີມໄປສູ່ໂຄງສ້າງເສດຖະກິດແບບໃໝ່ ທີ່ມີຄຸນນະພາບສູງໄປຕາມທິດສີຂຽວ ແລະ ຍືນຍົງ. ຂ້າພະເຈົ້າເນາະ ໃນນາມເປັນເຈົ້າຂອງສວນໝາກນະພ້າວນີ້ ຖືວ່າຂ້າພະເຈົ້າໃນປີນີ້ ຂ້າພະເຈົ້າທຸ່ມເທທຸກຢ່າງ ເພື່ອວ່າໃຫ້ມັນດຶງດູດໃຫ້ນັກທ່ອງທ່ຽວເຂົ້າມາທ່ອງທ່ຽວບ້ານເຮົາໃຫ້ມັນໄດ້ ຫຼືວ່າເຂົ້າມາໃນສວນໝາກນະພ້າວເຮົາໂດຍສະເພາະນີ້ເນາະ. ຖືວ່າພວກເຮົາຢາກໃຫ້ມັນເນາະ ມີສິ່ງທີ່ໃໝ່ໆເກີດຂຶ້ນ ແລະກະມີຫຼາຍຢ່າງທີ່ມັນງົດມັນງາມຂຶ້ນ. ສະນັ້ນ ຂ້າພະເຈົ້າໄດ້ປັບປຸງສະຖານທີ່ໃຫ້ມັນເປັນໜ້າທ່ຽວໜ້າຊົມ ຄືຢູ່ເບິ່ງຢູ່ທາງຫຼັງເຮົານີ້ ຄືວ່າພວກເຮົາຈະເປັນຢູ່ໃນໝວດໝູ່ເນາະ ເປັນລັກສະນະເປັນຮ້ານອາຫານກະແມ່ນ ເປັນພິພິທະພັນກະແມ່ນເນາະ ແລະ ສອງມາແມ່ນຈະເວົ້າເລື່ອງຊົນເຜົ່າເນາະ ເພາະວ່າຢາກໃຫ້ອັນນີ້ ມີທາງຫຼັງນີ້ແມ່ນເວົ້າເລື່ອງຊົນເຜົ່າມອນຂະແມເນາະ ໃນໝວດໝູ່ມອນຂະແມ ໃນນັ້ນຈະມີຢູ່ເຜົ່າກະຕູ ເຜົ່າກຶມມຸ ເຜົ່າຫຍັງຕ່າງໆຢູ່ໃນນີ້. ໃນນັ້ນພວກເຮົາຈະອະທິບາຍເນາະ ກ່ຽວກັບອາຫານເນາະ ຄວາມເປັນມາຂອງອາຫານຂອງແຕ່ລະເຜົ່າເນາະ ຂອງແຕ່ລະເຜົ່າຢູ່ໃນຫັ້ນ. ພ້ອມນັ້ນພວກເຮົາກໍຍັງມີໂຊເນາະ ສິລະປະຂອງແຕ່ລະເຜົ່າ, ໂຊເລື່ອງສິນຄ້າຂອງແຕ່ລະເຜົ່າ ແລ້ວກໍໂຊເລື່ອງວັດທະນະທຳ ຊີວິດການເປັນຢູ່ຂອງແຕ່ລະເຜົ່າຢູ່ໃນນີ້ຕື່ມ ເປັນພິພິທະພັນນ້ອຍໆໜຶ່ງ ແຕ່ໂຕຫຼັກໆມັນຢູ່ເບື້ອງນັ້ນ. ແຕ່ໂຕນີ້ນີ້ ມາກິນເຂົ້າແລ້ວກໍອ່ານ ມີຄວາມຮູ້ໄປນຳ ເຮັດວ່າບໍ່ໃຫ້ວ່າບໍ່ຕ້ອງໄປບ່ອນອື່ນ ກໍຢູ່ນີ້ກໍມີອີກແບບໜຶ່ງ. ມັນຈະບໍ່ຄືຢູ່ເບື້ອງນັ້ນ ແຕ່ມັນເວົ້າເລື່ອງອາຫານບໍ ເວົ້າວິຖີຊີວິດຕ່າງຫາກຫັ້ນນະ. ມັນໃຫ້ມັນຫຼາກຫຼາຍຂຶ້ນ ແຕ່ວ່າຢູ່ພຸ້ນຈະມີອີກແບບໜຶ່ງ ແຕ່ມານີ້ອີກແບບໜຶ່ງ. ພ້ອມນັ້ນກໍຈະໄດ້ບ່ອນຈົບງາມ ເພື່ອໄດ້ຖ່າຍຮູບນຳ ໄດ້ຄວາມຮູ້ ໄດ້ຖ່າຍຮູບນຳ ແລ້ວກໍໄດ້ນັ່ງພັກຜ່ອນຢ່ອນອາລົມ. ມີຮອດຫ້ອງແອທີ່ນີ້ນະ ຫ້ອງແອເປັນຫ້ອງແອທີ່ຢູ່ສີ່ຕູບ ແລ້ວກໍຫ້ອງອື່ນໆ ແລ້ວກໍສາມາດມາເນາະ ມາມ່ວນຊື່ນຢູ່ໃນນີ້ກໍໄດ້ເລີຍ ເພາະວ່າມັນມີບ່ອນບັນເທີງກໍໄດ້ ເພາະວ່າມັນມີຄົບເຄື່ອງຢູ່ໃນນີ້. ນ້ຳຍອນເປັນຕາແສງທຳອິດຂອງແຂວງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ບ້ານນ້ຳຍອນໃໝ່ ໂດຍການເປັນປະທານຂອງ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງບໍ່ແກ້ວ, ມີທ່ານ ຄຳແສງ ສຸລິຍະວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຈອມແພງ ວິໄລສານ ຄະນະປະຈຳພັກແຂວງ, ເລຂາພັກເມືອງຫ້ວຍຊາຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳຜາຍ ວົງປະເສີດ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຫ້ວຍຊາຍ ໄດ້ລາຍງານສະ ະພາບການກະກຽມຄວາມພ້ອມຮອບດ້ານ ໃນການປະກາດສ້າງຕັ້ງຕາແສງນ້ຳຍອນ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ຕາແສງນ້ຳຍອນກວມເອົາສອງກຸ່ມຄື ກຸ່ມນ້ຳຍອນ ແລະ ກຸ່ມປາກງາວ, ມີພົນລະເມືອງທັງໝົດ 7,579 ຄົນ, ຍິງ 3,976 ຄົນ, ມີ 1,969 ຫຼັງຄາເຮືອນ, 1,765 ຄອບຄົວ, 91 ໜ່ວຍ ປະກອບມີແປດບ້ານ, ບ້ານນ້ຳຍອນເກົ່າ, ບ້ານນ້ຳຍອນໃໝ່, ບ້ານລາວຫຼວງ, ບ້ານປະນະ, ບ້ານປາກງາວ, ບ້ານດອນຄູນ, ບ້ານນ້ຳແສນ ແລະ ບ້ານນ້ຳແລ. ໂຄງປະກອບການຈັດຕັ້ງຕາແສງນ້ຳຍອນປະກອບມີປະທານ, ຮອງປະທານ ແລະ ຫ້າໜ່ວຍງານ, ໜ່ວຍງານຮັບຜິດຊອບວຽກງານບໍລິຫານປົກຄອງ, ໜ່ວຍງານຮັບຜິດຊອບວຽກງານພັກອົງການຈັດຕັ້ງມະຫາຊົນ, ໜ່ວຍງານຮັບຜິດຊອບວຽກງານເສດຖະກິດການເງິນ, ໜ່ວຍງານຮັບຜິດຊອບວຽກງານວັດທະນະທຳສັງຄົມ, ໜ່ວຍງານຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ມາຮອດປັດຈຸບັນແມ່ນມີຄວາມພ້ອມໃນການປະກາດສ້າງຕັ້ງຕາແສງໄດ້ 100 ສ່ວນຮ້ອຍ. ຈາກນັ້ນ ທ່ານ ຄຳວົງ ແສນຄຳມຸງຄຸນ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຫ້ວຍຊາຍ ວ່າດ້ວຍການຍຸບຄະນະພັກຮາກຖານກຸ່ມບ້ານນ້ຳຍອນ ແລະ ກຸ່ມບ້ານປາກງາວ ແລະ ຜ່ານມະຕິຕົກລົງວ່າດ້ວຍການອະນຸມັດສ້າງຕັ້ງອົງຄະນະພັກຮາກຖານຕາແສງນ້ຳຍອນ, ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກ, ອົງຄະນະພັກຮາກຖານນ້ຳຍອນ, ຄະນະປະຈຳພັກເມືອງເຫັນດີແຕ່ງຕັ້ງບົ່ງຕົວ ສະຫາຍ ບຸນທອງ ວິລະພັນ ກຳມະການພັກເມືອງ ເປັນເລຂາຄະນະພັກຕາແສງນ້ຳຍອນ, ແຕ່ງຕັ້ງສະຫາຍ ຊາຍພອນ ດາລາວັນ ເປັນຮອງເລຂາຄະນະພັກຕາແສງ ຮັບຜິດຊອບວຽກງານກວດກາພັກ ທັງເປັນເລຂາໜ່ວຍພັກ ຫ້ອງການຕາແສງນ້ຳຍອນ, ສະຫາຍ ຄຳສິດທິສຸກ ບຸນຜາໄຊຊົນ, ສະຫາຍ ສົມມຸດ ໃຈຍາຫາກ ແລະ ສະຫາຍ ດວງດີ ທຳມະວົງ ເປັນກຳມະການຄະນະພັກຕາແສງ ແລະ ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງເມືອງຫ້ວຍຊາຍ ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຄະນະກຳມະການປົກຄອງຕາແສງ, ປະທານຄະນະກຳມະການປົກຄອງເມືອງຫ້ວຍຊາຍເຫັນດີຕົກລົງແຕ່ງຕັ້ງ ທ່ານ ບຸນທອງ ວິລະພັນ ກຳມະການພັກເມືອງ ເປັນປະທານຄະນະກຳມະການປົກຄອງຕາແສງນ້ຳຍອນ, ແຕ່ງຕັ້ງທ່ານ ຊາຍພອນ ດາລາວັນ ເປັນຮອງປະທານຄະນະກຳມະການປົກຄອງຕາແສງນ້ຳຍອນ ແລະ ທ່ານ ຄຳສິດທິສຸກ ບຸນຜາໄຊຊົນ ເປັນຮອງປະທານຄະນະກຳມະການປົກຄອງຕາແສງນ້ຳຍອນ. ໂອກາດນີ້ ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກໍໄດ້ມີຄຳເຫັນຊີ້ນຳເນັ້ນໜັກບາງບັນຫາ ເພື່ອເປັນທິດຊີ້ນຳໃຫ້ຄະນະກຳມະການປົກຄອງຕາແສງໄດ້ເປັນທິດນຳທີ່ດີໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນຕໍ່ໜ້າ, ພ້ອມທັງໄດ້ຮຽກຮ້ອງໃຫ້ຄະນະພັກ, ຄະນະນຳຕາແສງທຸກຂັ້ນ ຈົ່ງພ້ອມກັນເປັນຄັນທຸງເຕົ້າໂຮມຄວາມສາມັກຄີຂອງປະຊາຊົນ ເພື່ອພັດທະນາຊຸມຊົນ, ປຸກລະດົມ ແລະ ຊຸກຍູ້ພໍ່ແມ່ປະຊາຊົນ, ສົ່ງເສີມລູກເຂົ້າເຖິງລະບົບການສຶກສາ, ການບໍລິການດ້ານສາທາລະນະສຸກ, ໂດຍສະເພາະການຮັບວັກຊີນຕ້ານພະຍາດລະບາດ ແລະ ການຈົດທະບຽນການເກີດຢູ່ຕາແສງ, ສຸມໃສ່ການພັດທະນາເສດຖະກິດສັງຄົມ, ພັດທະນາພື້ນຖານໂຄງລ່າງ ເພື່ອອຳນວຍຄວາມສະດວກໃຫ້ປະຊາຊົນເຂົ້າຫາການບໍລິການຂອງຕາແສງ ໃຫ້ມີຄວາມສະດວກວ່ອງໄວ ແລະ ຖືກທິດ, ເພື່ອພັດທະນາເສດຖະກິດສັງຄົມໃຫ້ມີຄວາມເຂັ້ມແຂງ, ເຮັດໃຫ້ປະຊາຊົນບັນດາເຜົ່າຫຼຸດພົ້ນອອກຈາກຄວາມທຸກຍາກເປັນກ້າວໆ. ວັນ ຊາວບ້ານຈຳນວນຫຼາຍຈະພາກັນມາຮ່ອນຄຳຢູ່ທີ່ສາຍນ້ຳເຊກອກແຫ່ງນີ້, ເຊິ່ງຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ປະຊາຊົນໃຊ້ຊີວິດຮ່ອນຄຳແບບດັ້ງເດີມ, ໂດຍໃຊ້ແຜ່ນໂລຫະມົນກົມຮ່ອນໄປມາ ເພື່ອກັ່ນຕອງເອົາຄຳທີ່ປົນຢູ່ນຳເມັດຊາຍ. ຈາກນັ້ນຊາວບ້ານກໍເອົາໄປຂົ້ວເພື່ອແຍກເອົາເມັດຄຳສີເຫຼືອງ, ເຊິ່ງ 1 ເດືອນຈະໄດ້ປະມານສອງຫຸນຕໍ່ຄົນ, ໃນນັ້ນລາຄາຂາຍແມ່ນ 400,000 ກີບຕໍ່ໜຶ່ງຫຸນ. ການຮ່ອນຄຳແບບດັ້ງເດີມນີ້ ຊາວບ້ານຈະໃຊ້ມື ຫຼື ຈົກຊ້ວນຂຸດເອົາດິນຫີນຊາຍທີ່ຢູ່ໃນພື້ນນ້ຳຂຶ້ນມາຮ່ອນດ້ວຍມື ດ້ວຍແຜ່ນໂລຫະ ເພື່ອຄັດຈ້ອນເອົາເມັດຄຳທີ່ປົນຢູ່ນຳເມັດຊາຍ, ໂດຍທ້ອນໂຮມໄວ້ມື້ລະໜ້ອຍ ຈຶ່ງນຳໄປຂົ້ວເພື່ອເອົາເມັດຄຳແລ້ວໄປຂາຍໃຫ້ພໍ່ຄ້າທີ່ມາຊື້ຢູ່ບ້ານເລີຍ. ການຮ່ອນຄຳແບບນີ້ ປະຊາຊົນໄດ້ສືບທອດກັນມາແຕ່ດົນນານແລ້ວ, ຈົນກາຍເປັນວິຖີຊີວິດຂອງທ້ອງຖິ່ນ ແລະ ເປັນອາຊີບໜຶ່ງທີ່ສ້າງລາຍຮັບໃຫ້ແກ່ຫຼາຍຄອບຄົວໄດ້ມີຊີວິດການເປັນຢູ່ທີ່ດີຂຶ້ນ. ນອກຈາກການຮ່ອນຄຳດ້ວຍມືແລ້ວ, ປັດຈຸບັນປະຊາຊົນຍັງມີຫົວຄິດປະດິດສ້າງ ເພື່ອໃຫ້ໄດ້ຄຳຫຼາຍຂຶ້ນ, ໂດຍການໃຊ້ເຄື່ອງມືມາຊ່ວຍ, ໃນນັ້ນໄດ້ໃຊ້ອຸປະກອນຂຸດລົງພື້ນນ້ຳປະມານ 1 ແມັດ ເພື່ອຈົກເອົາຫີນດິນຊາຍຂຶ້ນມາ, ແລ້ວນຳມາຖອກໃສ່ຮ່າງທີ່ກຽມໄວ້. ຈາກນັ້ນກໍຖອກນ້ຳໃສ່ເພື່ອຄັດແຍກເອົາຄຳ, ເຊິ່ງການຮ່ອນຄຳວິທີນີ້ຈະໄດ້ຄຳຫຼາຍກວ່າການຮ່ອນດ້ວຍມື, ເຊິ່ງມື້ໜຶ່ງຈະໄດ້ເຖິງໜຶ່ງຫຸນ, ຕົກເປັນເງິນແມ່ນ 400,000 ກີບຕໍ່ມື້ ແລະ ເດືອນໜຶ່ງກໍຈະມີລາຍຮັບປະມານ 10 ປາຍລ້ານ. ການທ່ອງທ່ຽວເປັນໜຶ່ງໃນອຸດສາຫະກຳທີ່ເຕີບໂຕຢ່າງວ່ອງໄວທີ່ສຸດໃນໂລກ ແລະ ຖືເປັນກົນໄກສຳຄັນໃນການຂັບເຄື່ອນເສດຖະກິດຂອງປະເທດ. ໂດຍປະເທດລາວເຮົາເອງກໍເປັນປະເທດທີ່ອຸດົມໄປດ້ວຍທຳມະຊາດ, ວັດທະນະທຳ ແລະ ປະຫວັດສາດທີ່ເປັນເອກະລັກສະເພາະ. ການທ່ອງທ່ຽວໃນປະເທດລາວມີການເຕີບໂຕຢ່າງວ່ອງໄວ ແລະ ມີແນວໂນ້ມຂະຫຍາຍຕົວໃນທຸກປີ. ເຖິງແນວໃດກໍຕາມ, ຫຼາຍປະເທດໃນໂລກໄດ້ສຸມໃສ່ຍົກລະດັບຄຸນນະພາບດ້ານການທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວ, ເຮັດໃຫ້ມີການແຂ່ງຂັນສູງ. ຄວາມຕ້ອງການຂອງນັກທ່ອງທ່ຽວກໍມີຫຼາກຫຼາຍຍິ່ງຂຶ້ນ. ດັ່ງນັ້ນ, ໃນການພັດທະນາສະຖານທີ່ທ່ອງທ່ຽວຂອງປະເທດເຮົາ ຈຳເປັນຕ້ອງພັດທະນາໄປເປັນລະບົບ, ມີມາດຕະຖານ ແລະ ມີຄວາມຫຼາກຫຼາຍ. ເປັນຕົ້ນແມ່ນການຈັດການດ້ານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການອອກແບບສິ່ງອຳນວຍຄວາມສະດວກໃນສະຖານທີ່ທ່ອງທ່ຽວ, ລວມເຖິງຄວາມປອດໄພໃນແຫຼ່ງທ່ອງທ່ຽວ ແລະ ຄວາມປອດໄພໃນການໃຫ້ບໍລິການນັກທ່ອງທ່ຽວ, ເພື່ອສ້າງຄວາມປະທັບໃຈ ແລະ ຄວາມໝັ້ນໃຈແກ່ນັກທ່ອງທ່ຽວມາໃຊ້ບໍລິການ ແລະ ສ້າງຄວາມສາມາດໃນການແຂ່ງຂັນ, ຄວາມຍືນຍົງ, ມີສະເໜ່ທີ່ຈະດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເພື່ອໃຫ້ເປັນຈຸດໝາຍປາຍທາງທີ່ໂດດເດັ່ນ ແລະ ໜ້າດຶງດູດຕະຫຼອດໄປ. ດັ່ງນັ້ນ, ຂະແໜງການທ່ອງທ່ຽວ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຄົ້ນຄວ້າສ້າງມາດຕະຖານການຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ຂຶ້ນ, ໂດຍມີເນື້ອໃນສຳຄັນຄື ໜຶ່ງ ການຄົມມະນາຄົມສຳລັບການທ່ອງທ່ຽວ, ສອງ ການທ່ຽວຊົມສະຖານທີ່ທ່ອງທ່ຽວ, ສາມ ຄວາມປອດໄພໃນສະຖານທີ່ທ່ອງທ່ຽວ, ສີ່ ຄວາມສະອາດ, ຫ້າ ການບໍລິການໂທລະຄົມມະນາຄົມ ແລະ ການສື່ສານ, ຫົກ ການຄຸ້ມຄອງຮ້ານຄ້າໃນສະຖານທີ່ທ່ອງທ່ຽວ, ເຈັດ ການບໍລິຫານຄຸ້ມຄອງສະຖານທີ່ທ່ອງທ່ຽວ, ແປດ ການປົກປັກຮັກສາຊັບພະຍາກອນ ແລະ ສິ່ງແວດລ້ອມ, ເກົ້າ ສິ່ງດຶງດູດຂອງສະຖານທີ່ທ່ອງທ່ຽວ, 10 ການດຶງດູດຕະຫຼາດເປົ້າໝາຍ, 11 ຈຳນວນນັກທ່ອງທ່ຽວ, 12 ການສຳຫຼວດ ແລະ ປະເມີນຄວາມເພິ່ງພໍໃຈຈາກນັກທ່ອງທ່ຽວ. ມາດຕະຖານເຫຼົ່ານີ້ເປັນເຄື່ອງມືໃນການພັດທະນາ ແລະ ຮັກສາຄຸນນະພາບຂອງສະຖານທີ່ທ່ອງທ່ຽວໃຫ້ມີຄວາມຍືນຍົງ, ສອດຄ່ອງກັບນະໂຍບາຍຂອງລັດຖະບານ ແລະ ການພັດທະນາການທ່ອງທ່ຽວຕາມເປົ້າໝາຍໃນປີ 2030. ການສ້າງມາດຕະຖານຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ໄດ້ຖືກພັດທະນາໂດຍຄວາມຮ່ວມມືກັບຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະ ສປ ຈີນ ເປັນໜຶ່ງໃນຜູ້ຮ່ວມມືທີ່ສຳຄັນ, ຊ່ວຍເຫຼືອໃນການກຳນົດມາດຕະຖານລະດັບຂອງສະຖານທີ່ທ່ອງທ່ຽວ, ໄດ້ຈັດເປັນຫ້າລະດັບທີ່ແຕກຕ່າງກັນຕາມການປະເມີນ, ໂດຍແຕ່ລະລະດັບມີເກນສະເພາະທີ່ຕ້ອງປະຕິບັດຕາມ. ການຈັດລະດັບເຫຼົ່ານີ້ຊ່ວຍໃຫ້ນັກທ່ອງທ່ຽວຮູ້ໄດ້ເຖິງຄຸນນະພາບ ແລະ ສິ່ງອຳນວຍຄວາມສະດວກຕາມທີ່ຄາດຫວັງໄວ້ຄື ລະດັບຫ້າດາວເປັນສະຖານທີ່ທ່ອງທ່ຽວລະດັບຊາດ, ລະດັບສີ່ດາວເປັນສະຖານທີ່ທ່ອງທ່ຽວລະດັບຊາດ, ລະດັບສາມດາວເປັນສະຖານທີ່ທ່ອງທ່ຽວລະດັບແຂວງ, ນະຄອນຫຼວງ, ລະດັບສອງດາວເປັນສະຖານທີ່ທ່ອງທ່ຽວລະດັບເມືອງ, ນະຄອນ, ລະດັບໜຶ່ງດາວເປັນສະຖານທີ່ທ່ອງທ່ຽວລະດັບຊຸມຊົນ. ວິທີການປະເມີນມາດຕະຖານການຈັດລະດັບສະຖານທີ່ທ່ອງທ່ຽວຂອງ ສປປ ລາວ ແມ່ນໃຫ້ຄະແນນຂອງແຕ່ລະລາຍການທີ່ປະເມີນ ແລະ ອີງໃສ່ສະພາບຕົວຈິງຂອງສະຖານທີ່ທ່ອງທ່ຽວໃນເວລາທີ່ຄະນະຮັບຜິດຊອບການປະເມີນ ໂດຍອີງຕາມແຕ່ລະມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້ຢ່າງລະອຽດ ແລະ ໃຫ້ຄະແນນຕາມຄວາມເປັນຈິງດ້ວຍຄວາມເປັນເອກະພາບກັນ. ໃນນີ້, ການກຳນົດຫຼັກການການໃຫ້ຄະແນນແມ່ນປະກອບໄປດ້ວຍຫ້າລະດັບ, ແຕ່ 5 ເຖິງ 1 ຄື ຄະແນນ 5 ແມ່ນຄະແນນສູງສຸດ. ສຳລັບເງື່ອນໄຂທີ່ຈະໄດ້ຄະແນນ 5 ແມ່ນຕ້ອງຢູ່ໃນລະດັບດີທີ່ສຸດ, ມີຄວາມອຸດົມສົມບູນ, ມີຄວາມໂດດເດັ່ນ, ເປັນເອກະລັກ, ມີສິ່ງອຳນວຍຄວາມສະດວກທີ່ດີ ແລະ ຖືກຕ້ອງຕາມມາດຕະຖານທີ່ກຳນົດໄວ້ຢ່າງໜ້ອຍ 95 ເປີເຊັນ. ຄະແນນ 4 ເປັນຄະແນນໃນລະດັບດີ, ຊຶ່ງເງື່ອນໄຂທີ່ຈະໄດ້ຄະແນນ 4 ທຸກຢ່າງຕ້ອງຢູ່ໃນລະດັບດີ ແລະ ຖືກຕ້ອງຕາມມາດຕະຖານທີ່ກຳນົດໄວ້ຢ່າງໜ້ອຍ 80 ເປີເຊັນ. ຄະແນນ 3 ເປັນຄະແນນໃນລະດັບປານກາງ. ສຳລັບເງື່ອນໄຂທີ່ຈະໄດ້ຄະແນນ 3 ແມ່ນຕ້ອງຢູ່ໃນສະພາບປົກກະຕິ, ສາມາດນຳໃຊ້ໄດ້ໃນລະດັບພື້ນຖານ. ຄະແນນ 2 ເປັນຄະແນນທີ່ຍັງບໍ່ໄດ້ຕາມມາດຕະຖານ, ເປັນສະຖານທີ່ທ່ອງທ່ຽວບໍ່ຕອບສະໜອງຕາມມາດຕະຖານທີ່ກຳນົດໄວ້ ແລະ ບໍ່ສາມາດນຳໃຊ້ໄດ້. ຄະແນນ 1 ເປັນຄະແນນທີ່ຍັງບໍ່ໄດ້ຕາມມາດຕະຖານ ແລະ ບໍ່ສາມາດນຳໃຊ້ໄດ້. ພາຍຫຼັງທີ່ໄດ້ປະເມີນ ແລະ ໃຫ້ຄະແນນແຕ່ລະເງື່ອນໄຂເປັນທີ່ຮຽບຮ້ອຍແລ້ວ, ຈຶ່ງນຳເອົາຄະແນນທັງໝົດຂອງແຕ່ລະມາດຕະຖານມາລວມກັນ, ເຊິ່ງຜົນຄະແນນທີ່ໄດ້ຮັບການປະເມີນນັ້ນ ຈະມາສົມທຽບກັບເກນຄະແນນຂອງແຕ່ລະລະດັບ, ຈຶ່ງສາມາດລະບຸໄດ້ວ່າສະຖານທີ່ທ່ອງທ່ຽວທີ່ໄດ້ປະເມີນນັ້ນຈັດຢູ່ໃນລະດັບໃດ, ຄື ມາດຕະຖານລະດັບ 5 ດາວ. ເກນຄະແນນຂອງລະດັບນີ້ແມ່ນ 650 ເຖິງ 790 ຄະແນນ. ມາດຕະຖານລະດັບ 4 ດາວ. ເກນຄະແນນຂອງລະດັບນີ້ແມ່ນ 550 ເຖິງ 649 ຄະແນນ. ມາດຕະຖານລະດັບ 3 ດາວ. ເກນຄະແນນຂອງລະດັບນີ້ແມ່ນ 450 ເຖິງ 549 ຄະແນນ. ມາດຕະຖານລະດັບ 2 ດາວ. ເກນຄະແນນຂອງລະດັບນີ້ແມ່ນ 350 ເຖິງ 449 ຄະແນນ. ມາດຕະຖານລະດັບ 1 ດາວ. ເກນຄະແນນຂອງລະດັບນີ້ແມ່ນ 250 ເຖິງ 349 ຄະແນນ. ໃນຕອນເຊົ້າຂອງວັນທີ 9 ພຶດສະພາຜ່ານມາ, ເມືອງສີໂຄດຕະບອງໄດ້ສົມທົບກັບຄະນະພັກອົງການປົກຄອງນະຄອນຫຼວງວຽງຈັນ ແລະ ບັນດາຂະແໜງການຕ່າງໆທົ່ວເມືອງ, ສ້າງຂະບວນການອອກແຮງງານລວມເກັບມ້ຽນຂີ້ເຫຍື້ອຢູ່ຕາມເສັ້ນທາງສາຍຫຼັກ ເພື່ອເຮັດໃຫ້ຕົວເມືອງມີຄວາມສະອາດສວຍງາມ ແລະ ເປັນລະບຽບຮຽບຮ້ອຍ, ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ລາຍງານວ່າ, ປັດຈຸບັນສະພາບການຖິ້ມຂີ້ເຫຍື້ອຊະຊາຍຍັງເປັນບັນຫາທີ່ທ້າທາຍ, ໂດຍສະເພາະຢູ່ເສັ້ນທາງເບຕົງຕັດໃໝ່ ເຂດໜອງບຶກ ຫາໜອງບົວທອງເໜືອ. ຈາກການລົງສຳຫຼວດຕົວຈິງ, ພົບເຫັນຈຸດທີ່ປະຊາຊົນລັກຖິ້ມຂີ້ເຫຍື້ອຊະຊາຍຄື ເສັ້ນທາງດົງນາທອງ, ໜອງພະຍາ, ວົງວຽນບໍລິສັດພົງຊັບທະວີ. ພົບເຫັນຈຸດທີ່ມີການລັກຖິ້ມຂີ້ເຫຍື້ອເຖິງຫ້າຈຸດ, ເສັ້ນທາງແຕ່ວົງວຽນບໍລິສັດພົງຊັບທະວີ, ໜອງພະຍາ, ດົງໂດກ, ພົບຈຸດຖິ້ມຂີ້ເຫຍື້ອສອງຈຸດໃຫຍ່. ຂີ້ເຫຍື້ອສ່ວນຫຼາຍທີ່ພົບເຫັນແມ່ນຂີ້ເຫຍື້ອຈາກຄົວເຮືອນ, ເສດວັດສະດຸກໍ່ສ້າງ ແລະ ສິ່ງເສດເຫຼືອອື່ນໆ. ຈັ່ງຊັ້ນລະ ມື້ນີ້ນີ້ລະ ທາງເມືອງສີໂຄດຕະບອງພວກເຮົາກໍໄດ້ສົມທົບທາງເນາະ ຄະນະພັກອົງການປົກຄອງນະຄອນຫຼວງວຽງຈັນ, ບັນດາຂະແໜງການທົ່ວເມືອງສີໂຄດຕະບອງ ໄດ້ສ້າງຂະບວນການເພື່ອມາກຳຈັດ ແລະ ມ້ຽນຂີ້ເຫຍື້ອເນາະ ຢູ່ໃນເສັ້ນທາງສາຍຫຼັກ ຢູ່ໃນເມືອງສີໂຄດຕະບອງຂອງເຮົານີ້. ຈັ່ງຊັ້ນ ຜ່ານການສຳຫຼວດຈຸດທີ່ປະຊາຊົນເນາະ ຖິ້ມຂີ້ເຫຍື້ອຊະຊາຍຢູ່ໃນເສັ້ນທາງດັ່ງກ່າວນີ້ ຖືວ່າໂດຍສະເພາະເສັ້ນທາງດົງນາທອງຫາໜອງພະຍານີ້ ຖືວ່າຫາວົງວຽນພົງຊັບນີ້ມີຢູ່ຫ້າຈຸດເນາະ ທີ່ວ່າມີປະຊາຊົນຖິ້ມຂີ້ເຫຍື້ອລົງ ແລ້ວກະແຕ່ວົງວຽນພົງຊັບໄປຫາເສັ້ນທາງໜອງພະຍາດົງໂດກຫັ້ນເນາະ ຖືວ່າມີຢູ່ສອງຈຸດໃຫຍ່ເນາະ. ຈັ່ງຊັ້ນລະ ມື້ນີ້ນີ້ລະ ພວກເຮົາກໍໄດ້ເຕົ້າໂຮມເອົາກຳລັງພະນັກງານ ໂດຍສະເພາະກັບທາງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ນຳເອົາກຳລັງທາງນະຄອນຫຼວງ ແລ້ວກໍສົມທົບກັບເມືອງພວກເຮົາໄດ້ມາແກ້ໄຂເນາະ ກອງຂີ້ເຫຍື້ອຢູ່ໃນຈຳນວນຈຸດທີ່ສະເໜີໄປນັ້ນເນາະ. ແລະ ການແກ້ໄຂດັ່ງກ່າວນີ້ກໍເປັນພຽງແຕ່ການແກ້ໄຂໃນເບື້ອງຕົ້ນ ເພາະວ່າໃຊ້ກຳລັງແຮງງານຄົນຂອງເຮົາກໍຖືວ່າກໍບໍ່ສາມາດຈະແກ້ໄຂໄດ້ເບິດເນາະ. ເພາະເນື່ອງຈາກວ່າຂີ້ເຫຍື້ອດັ່ງກ່າວມັນເປັນຂີ້ເຫຍື້ອເນາະ ຄົວເຮືອນ, ຂີ້ເຫຍື້ອເສດກໍ່ສ້າງ ແລ້ວກະວັດສະດຸອື່ນໆເນາະ ທີ່ປະຊາຊົນໄດ້ມາຖິ້ມໃສ່ເສັ້ນທາງດັ່ງກ່າວນີ້ເນາະ. ຈັ່ງຊັ້ນ ໃນຕໍ່ໜ້ານີ້ ເພື່ອແກ້ໄຂບັນຫາດັ່ງກ່າວນີ້ເນາະ ພວກເຮົາກໍຂໍຮຽກຮ້ອງເນາະ ມາຍັງພໍ່ແມ່ປະຊາຊົນຊາວເມືອງສີໂຄດຕະບອງ ກໍຄືຊາວນະຄອນຫຼວງວຽງຈັນທີ່ໄດ້ເນາະ ນຳໃຊ້ເສັ້ນທາງດັ່ງກ່າວນີ້ ກໍໃຫ້ເປັນຫູເປັນຕາເບິ່ງເນາະ ກ່ຽວກັບປະຊາຊົນເນາະ ຫຼືວ່າກຸ່ມຄົນບໍ່ດີທີ່ລັກເອົາຂີ້ເຫຍື້ອຂອງຕົນເອງມາຖິ້ມຊະຊາຍຕາມຖະໜົນຫົນທາງນີ້. ອັນນີ້ກໍສ້າງພາບພົດຄວາມບໍ່ຈົບງາມໃຫ້ແກ່ນະຄອນຫຼວງວຽງຈັນເນາະ. ອັນນີ້ກໍຂໍຮຽກຮ້ອງນຳພໍ່ແມ່ປະຊາຊົນ ຈົ່ງເປັນຫູເປັນຕານຳກັນເນາະ ເຫັນກໍແມ່ນສາມາດລາຍງານເນາະ ຕໍ່ເຈົ້າໜ້າທີ່ຂອງພວກເຮົາເນາະ. ການແນ່ນອນ ການລາຍງານພວກເຮົາກໍຈະຖືວ່າຈະຮັກສາຫັ້ນແຫຼະເນາະ ຖືວ່າບໍ່ໃຫ້ມີຜົນກະທົບຕໍ່ເນາະ ປະຊາຊົນພວກເຮົາຜູ້ທີ່ມີຈຸດປະສົງຫວັງດີແຫຼະເນາະ ເພື່ອແກ້ໄຂບັນຫາດັ່ງກ່າວນີ້. ໂອກາດນີ້ ທ່ານປະທານຄະນະກຳມະການປົກຄອງເມືອງຍັງໄດ້ເນັ້ນໜັກ ແລະ ຮຽກຮ້ອງມາຍັງພໍ່ແມ່ປະຊາຊົນທຸກຊັ້ນຄົນ ໃຫ້ຍຸຕິການຖິ້ມຂີ້ເຫຍື້ອຊະຊາຍ, ຂໍໃຫ້ມີສະຕິໃນການຄຸ້ມຄອງຂີ້ເຫຍື້ອຂອງຕົນເອງ ແລະ ລໍຖ້າໃຫ້ລົດເກັບຂີ້ເຫຍື້ອມາເກັບມ້ຽນຕາມກຳນົດເວລາ. ພ້ອມນີ້ກໍຂໍໃຫ້ຊ່ວຍເປັນຫູເປັນຕາ ຖ້າຫາກພົບເຫັນບຸກຄົນ ຫຼື ກຸ່ມຄົນທີ່ລັກລອບນຳຂີ້ເຫຍື້ອມາຖິ້ມຊະຊາຍຕາມເສັ້ນທາງ, ຂໍໃຫ້ລາຍງານຕໍ່ເຈົ້າໜ້າທີ່ທັນທີ ເພື່ອດຳເນີນມາດຕະການຕາມລະບຽບກົດໝາຍ. ກຳມາທິການເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ ຈັດພິທີສະເຫຼີມສະຫຼອງວັນວິສາຂະບູຊາ ວັນສຳຄັນຂອງໂລກ ປະຈຳປີ ພ.ສ. 2569 ໃນວັນທີ 8 ພຶດສະພາ 2026 ທີ່ສະໂມສອນເມືອງໄຊທານີ ໂດຍການເປັນປະທານຂອງພະອາຈານໃຫຍ່ ບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າກຳມາທິການສາທາລະນູປະການສູນກາງ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານ ອປສ, ຫົວໜ້າເຜີຍແຜ່ສິນລະທຳ ແລະ ກຳມະຖານສູນກາງ, ມີທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ພ້ອມດ້ວຍອອກຕົນຍາດໂຍມເຂົ້າຮ່ວມ. ພະອາຈານໃຫຍ່ ສີທົນ ໄຊຍະວົງສອນ ກ່າວວ່າ ວັນວິສາຂະບູຊາ ແມ່ນວັນຂຶ້ນ 15 ຄ່ຳ ເຊິ່ງກົງກັບເດືອນ 6 ລາວ, ຖືເປັນວັນສຳຄັນສາກົນຂອງໂລກ ແລະ ເປັນວັນສຳຄັນຍິ່ງທາງພຸດທະສາສະໜາ, ແມ່ນວັນທີ່ພະພຸດທະເຈົ້າຊົງມີເຫດການສຳຄັນເກີດຂຶ້ນ ກົງກັນສາມປະການຄື ວັນປະສູດ ເປັນວັນທີ່ເຈົ້າຊາຍສິດທັດທະປະສູດ ທີ່ສວນລຸມພິນີວັນ ເມື່ອ 80 ປີກ່ອນ ພຸດທະສັກກະລາດ, ວັນຕັດສະຮູ້ ເປັນວັນທີ່ພະອົງຊົງຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຢູ່ກ້ອງຕົ້ນສີມະຫາໂພ ແຄມຝັ່ງນ້ຳເນລັນສະລາ ເມື່ອພະອົງມີພະຊົນອາຍຸໄດ້ 35 ພັນສາ, ວັນປໍລິນິບພານ ເປັນວັນທີ່ພະອົງຊົງສະເດັດດັບຂັນທະປໍລິນິບພານ ຢູ່ທີ່ເມືອງກຸສິນນາລາ ເມື່ອພະຊົນອາຍຸໄດ້ 80 ພັນສາ. ຍ້ອນເຫດການອັນໜ້າອັດສະຈັນທັງສາມປະການນີ້ເກີດຂຶ້ນໃນວັນດຽວກັນ, ມື້ເພັງເດືອນ 6 ອົງການຢູເນສໂກຈຶ່ງໄດ້ຍົກຍ້ອງ ແລະ ປະກາດໃຫ້ວັນວິສາຂະບູຊາເປັນວັນສຳຄັນສາກົນຂອງໂລກ ໃນປີ ພ.ສ. 2542. ຈາກນັ້ນ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ກໍໄດ້ເລົ່າຄວາມເປັນມາຂອງວັນວິສາຂະບູຊາ, ການນຳໃຊ້ຫຼັກທຳຄຳສອນຕ່າງໆເຂົ້າໃນຊີວິດປະຈຳວັນ. ໂອກາດນີ້, ທ່ານ ວຽງຄຳ ສີຫາໂຄດ ກໍໄດ້ກ່າວວ່າ, ໃນນາມຄົນລາວຊາວພຸດຜູ້ໜຶ່ງ, ຂ້າພະເຈົ້າສຳຜັດໄດ້ວ່າ ຫຼັກທຳຄຳສອນຂອງພຸດທະສາສະໜາ ແມ່ນມຸ່ງເນັ້ນສອນໃຫ້ຄົນເຮົາຮູ້ຈັກເຄົາລົບນັບຖືຄູບາອາຈານ ແລະ ຜູ້ທີ່ມີພະຄຸນ, ຮູ້ຕອບບຸນແທນຄຸນດ້ວຍການເຮັດຄວາມດີ, ຮູ້ຈັກການໃຫ້ທານ ຫຼື ແບ່ງປັນ, ຮູ້ຈັກຮັກສາສິນ, ມີລະບຽບວິໄນ, ເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ປັບປຸງພັດທະນາຕົນເອງຢູ່ສະເໝີ ແລະ ສ້າງຄວາມສາມັກຄີປອງດອງໃນສັງຄົມ. ການຮ່ວມມືລະຫວ່າງພະສົງ ແລະ ພາຄີລັດ, ຂ້າພະເຈົ້າຂໍເຊີນຊວນທຸກທ່ານຈົ່ງໄດ້ນ້ອມລະລຶກເຖິງພະພຸດທະຄຸນ ແລະ ນຳເອົາຫຼັກທຳຄຳສອນມາປະພຶດປະຕິບັດ ເພື່ອສະແດງໃຫ້ເຫັນເຖິງຄວາມກະຕັນຍູຮູ້ບຸນຄຸນ ແລະ ເປັນແບບຢ່າງທີ່ດີໃຫ້ແກ່ຄົນລຸ້ນສືບທອດ. ກິດຈະກຳດັ່ງກ່າວຈັດຂຶ້ນໃນທ້າຍອາທິດຜ່ານມາ ພ້ອມກັນທີ່ໂຮງງານເບຍລາວວຽງຈັນ ແລະ ໂຮງງານເບຍລາວແຂວງຈຳປາສັກ, ໂດຍການເປັນປະທານເປີດງານສອງ ທ່ານ ເຮນຣິກ ຈູເອສ ແອນດິສັນ ອຳນວຍການໃຫຍ່ ພ້ອມດ້ວຍຄະນະອຳນວຍການບໍລິສັດເບຍລາວຈຳກັດ, ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ພ້ອມດ້ວຍຄູ່ຮ່ວມທຸລະກິດທີ່ປິ່ນອ້ອມ, ພະນັກງານ ແລະ ສື່ມວນຊົນເຂົ້າຮ່ວມຢ່າງຄຶກຄື້ນ. ພາຍໃນງານໄດ້ມີການນຳສະເໜີນະໂຍບາຍ ແລະ ຍຸດທະສາດດ້ານສຸຂະພາບ ແລະ ຄວາມປອດໄພຂອງບໍລິສັດເບຍລາວ, ການນຳສະເໜີລະບົບເທເລມາຕິກ ແລະ GPS ເພື່ອຊ່ວຍຍົກລະດັບການຕິດຕາມ ແລະ ມາດຕະຖານການຂັບຂີ່, ການໃຫ້ຄວາມຮູ້ກົດລະບຽບ ແລະ ການຂັບຂີ່ປອດໄພ, ໂດຍເຈົ້າໜ້າທີ່ຕຳຫຼວດຈະລາຈອນ ລວມເຖິງການສົນທະນາແລກປ່ຽນກໍລະນີອຸບັດຕິເຫດທີ່ເກີດຂຶ້ນຈິງ ແລະ ບົດຮຽນທີ່ຄວນນຳໄປປັບໃຊ້, ພ້ອມດ້ວຍກິດຈະກຳຖາມຕອບເພື່ອສ້າງການມີສ່ວນຮ່ວມ. ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການ ແລະ ຊີ້ນຳວຽກກິດຈະກຳການອົງກອນ, ສັງຄົມ ແລະ ຄວາມຍືນຍົງ ບໍລິສັດເບຍລາວຈຳກັດ ໄດ້ກ່າວວ່າ, ຊັບສິນສາມາດສ້າງຂຶ້ນໃໝ່ໄດ້, ແຕ່ຊີວິດຄົນຫາກສູນເສຍໄປແລ້ວ ບໍ່ສາມາດນຳກັບຄືນມາໄດ້. ດັ່ງນັ້ນ, ທາງບໍລິສັດເບຍລາວຈຶ່ງໃຫ້ຄວາມສຳຄັນຢ່າງສູງຕໍ່ສຸຂະພາບ ແລະ ຄວາມປອດໄພຂອງພະນັກງານ. ສຳລັບປີນີ້, ບໍລິສັດໄດ້ມີການຮ່ວມມືກັບເຈົ້າໜ້າທີ່ຕຳຫຼວດຈະລາຈອນ ເພື່ອໃຫ້ຄວາມຮູ້, ເຜີຍແຜ່ກົດລະບຽບ ແລະ ສ້າງຄວາມເຂົ້າໃຈໃຫ້ພະນັກງານສາມາດປະຕິບັດກົດຈະລາຈອນຢ່າງເຂັ້ມງວດ ເພື່ອຫຼີກລ່ຽງອຸບັດຕິເຫດ. ທ່ານ ແກ່ນແກ້ວ ແກ້ວວິໄລ ຜູ້ຈັດການຝ່າຍສຸຂະພາບ ແລະ ຄວາມປອດໄພ ບໍລິສັດເບຍລາວຈຳກັດ ກ່າວວ່າ, ກິດຈະກຳຄັ້ງນີ້ຈັດຂຶ້ນເພື່ອສ້າງຄວາມຮູ້ໃຫ້ພະນັກງານບໍລິສັດເບຍລາວ, ພະນັກງານບໍລິສັດທີ່ເປັນຜູ້ສະໜອງ ແລະ ຜູ້ມີສ່ວນກ່ຽວຂ້ອງ ໃຫ້ມີຄວາມເຂົ້າໃຈດ້ານຄວາມປອດໄພຫຼາຍຂຶ້ນ. ປີນີ້ບໍລິສັດເລືອກຫົວຂໍ້ການຂັບຂີ່ປອດໄພ ເນື່ອງຈາກອຸບັດຕິເຫດຈຳນວນຫຼາຍມັກເກີດຂຶ້ນຕາມທ້ອງຖະໜົນ. ການໄດ້ຮັບກຽດຈາກຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນມາໃຫ້ຄວາມຮູ້ ຈະຊ່ວຍໃຫ້ພະນັກງານໄດ້ແລກປ່ຽນ, ຮຽນຮູ້ລະບຽບການໃຊ້ລົດໃຊ້ຖະໜົນ ແລະ ນຳໄປປັບໃຊ້ເພື່ອປົກປ້ອງຊີວິດ ແລະ ຊັບສິນ. ການຈັດກິດຈະກຳຄັ້ງນີ້ສະທ້ອນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວ ໃນການຂັບເຄື່ອນວັດທະນະທຳຄວາມປອດໄພ ທັງພາຍໃນອົງກອນ ແລະ ສັງຄົມ, ໂດຍມີຂໍ້ຄວາມສຳຄັນວ່າ ການກັບບ້ານໄປຫາຄອບຄົວຢ່າງປອດໄພແມ່ນສິ່ງທີ່ສຳຄັນທີ່ສຸດ. ສະຫະພັນກິລາເຕັ້ນນະຄອນຫຼວງວຽງຈັນສະແດງຄວາມພາກພູມໃຈ ຫຼັງຈາກສ້າງຜົນງານອັນໂດດເດັ່ນໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນໃນທ້າຍປີ 2025 ທີ່ຜ່ານມາ, ໂດຍສາມາດຍາດມາໄດ້ສອງຫຼຽນຄຳ ແລະ ໜຶ່ງຫຼຽນເງິນ, ເຊິ່ງຖືເປັນຫຼຽນປະຫວັດສາດຄັ້ງທຳອິດຂອງກິລາເຕັ້ນນະຄອນຫຼວງວຽງຈັນ, ເພາະເປັນຄັ້ງທຳອິດທີ່ໄດ້ເຂົ້າຮ່ວມແຂ່ງຂັນໃນງານກິລາແຫ່ງຊາດຄັ້ງນີ້. ທ່ານ ວິສຸລິນ ນາມມຸນຕີ ປະທານສະຫະພັນກິລາເຕັ້ນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດເຂົ້າຮ່ວມໃນພິທີສະຫຼຸບງານມະຫະກຳກິລາແຫ່ງຊາດຄັ້ງທີ 12 ແລະ ກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນເປັນເຈົ້າພາບວ່າ, ຜົນສຳເລັດດັ່ງກ່າວແມ່ນມາຈາກການເອົາໃຈໃສ່ຝຶກຊ້ອມຢ່າງຕໍ່ເນື່ອງ ແລະ ການສົ່ງນັກກິລາເຂົ້າຮ່ວມແຂ່ງຂັນໃນເວທີຕ່າງໆ ທັງພາຍໃນ ແລະ ຕ່າງປະເທດ. ຂ້າພະເຈົ້າກໍໄດ້ຕັ້ງໜ້າໃຫ້ສະຫະພັນ ກໍຄືນັກກິລາເຕັ້ນຂອງນະຄອນຫຼວງວຽງຈັນນີ້ທີ່ໄດ້ເຂົ້າຮ່ວມແຂ່ງຂັນ, ເຊິ່ງວ່າໄດ້ຍາດມາໄດ້ສອງຫຼຽນຄຳ ແລະ ກໍໜຶ່ງຫຼຽນເງິນ, ເຊິ່ງວ່າກໍເປັນ ເອີ້ນວ່າຫຼຽນປະຫວັດສາດຂອງກິລານະຄອນຫຼວງວຽງຈັນ ກໍຄືກິລາເຕັ້ນນີ້. ເຊິ່ງວ່າໃນປີນີ້ຄັ້ງທີ 12 ນີ້ ພວກເຮົາກໍແມ່ນໄດ້ເຂົ້າຮ່ວມເປັນຄັ້ງທຳອິດ, ເຊິ່ງວ່າຫຼັງຈາກທີ່ພວກເຮົາໄດ້ສຳເລັດການເຂົ້າຮ່ວມແຂ່ງຂັນກິລາຄັ້ງນີ້ແລ້ວ ກໍຊິໄດ້ນຳເອົາບົດຮຽນ ແລະ ກະການແຂ່ງຂັນ ການຈັດຕັ້ງປະຕິບັດຢູ່ໃນງານມະຫະກຳກິລາຄັ້ງນີ້ ທີ່ວ່ານະຄອນຫຼວງເຮົາເປັນເຈົ້າພາບນີ້ ນຳໄປຜັນຂະຫຍາຍ ເອີ້ນວ່າແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ເພື່ອວ່າສົ່ງເສີມຊຸກຍູ້ ແລະ ກະຈັດວາງແຜນໃຫ້ນັກກິລາຫັ້ນເຮັດແນວໃດ ເພື່ອວ່າກະກຽມຄວາມພ້ອມໃນການເຂົ້າຮ່ວມແຂ່ງຂັນໃນຄັ້ງຕໍ່ໆໄປ ກໍຄືໃນປີ 2028 ທີ່ຈະເຖິງນີ້ ທີ່ວ່າທາງແຂວງຈຳປາສັກເພິ່ນຈະຮັບເປັນເຈົ້າພາບຕໍ່. ເຈົ້າ ກໍຄືໃນປັດຈຸບັນນີ້ເນາະ ພາຍຫຼັງການສຳເລັດ ກໍຄືກ່ອນໜ້ານີ້ພວກເຮົາກໍແມ່ນໄດ້ຝຶກຊ້ອມໂດຍອາໄສເວທີຂອງການແຂ່ງຂັນເນາະ. ຢູ່ໃນນີ້ກໍມີທັງເພື່ອນບ້ານແດ່ ໂດຍສະເພາະແມ່ນປະເທດໄທເນາະ ທີ່ວ່າໄປມາໃກ້ແດ່ ສະດວກແດ່, ເຊິ່ງວ່າບໍ່ວ່າຈະເປັນງານອີເວັນ ຫຼືວ່າງານແຂ່ງຂັນມະຫະກຳທ້ອງຖິ່ນບໍ ຫຼືວ່າແຂ່ງກິລາທ້ອງຖິ່ນລະຫວ່າງສອງປະເທດລາວໄທນີ້ ພວກເຮົາກໍໄດ້ມີການສົ່ງນັກກິລາເຂົ້າໄປຮ່ວມແຂ່ງຂັນ ກໍຖືວ່າໄດ້ຜົນງານທີ່ດີເນາະ ໃນໄລຍະຜ່ານມາ. ຕໍ່ໜ້າໄປກໍພາຍຫຼັງການເຕົ້າໂຮມໃນພິທີມື້ນີ້ເນາະ ກໍເປັນອີກອັນໜຶ່ງທີ່ບັນດາສະຫະພັນນັກກິລາໄດ້ມາພົບໜ້າພໍ້ຕາກັນ ກໍຄິດວ່ານະຄອນຫຼວງ ກໍຄືບັນດາສະຫະພັນກໍຊິໄດ້ຈັດກິດຈະກຳຮ່ວມກັນ ເພື່ອວ່າແລກປ່ຽນ ແລະ ກໍສົ່ງເສີມການຮ່ວມມື ເຮັດໃຫ້ນັກກິລາພວກເຮົາໄດ້ ເອີ້ນວ່າມີການແລກປ່ຽນພົບປະເອົາບົດຮຽນເຊິ່ງກັນແລະກັນ ໃນການກະກຽມຕົວເອງເພື່ອເຂົ້າຮ່ວມແຂ່ງຂັນໃນກິລາຄັ້ງຕໍ່ໆໄປ. ສຳລັບແຜນການໃນຕໍ່ໜ້າ, ທາງສະຫະພັນຈະເລັ່ງຖອດຖອນບົດຮຽນ ແລະ ວາງແຜນພັດທະນາຂີດຄວາມສາມາດຂອງນັກກິລາໃຫ້ສູງຂຶ້ນ ເພື່ອກະກຽມຄວາມພ້ອມເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 13 ທີ່ຈະຈັດຂຶ້ນຢູ່ແຂວງຈຳປາສັກໃນປີ 2028 ທີ່ຈະມາເຖິງນີ້. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳໄຕມາດ 1 ໄລຍະ 3 ເດືອນທຳອິດຂອງປີ ແລະ ວາງທິດທາງແຜນການວຽກງານຈຸດສຸມໃນໄຕມາດ 2 ປີ 2026 ຂອງກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແມ່ນຈັດຂຶ້ນໃນວັນທີ 7 ພຶດສະພາ 2026 ໂດຍການເປັນປະທານຂອງພັນໂທ ບຸນສອນ ພັນທະວົງ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ, ທ່ານພັນເອກ ຈຳປາ ແສງສຸລິຍາ ຮອງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ບັນດາສະຫາຍນາຍ ແລະ ພົນຕຳຫຼວດໃນກົມກອງເຂົ້າຮ່ວມ. ທ່ານພັນໂທ ຂວັນຍືນ ສີສົມບູນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ໄດ້ລາຍງານວຽກງານປ້ອງກັນຄວາມສະຫງົບຢູ່ພາຍໃນເມືອງຫາດຊາຍຟອງ ໂດຍຍົກໃຫ້ເຫັນເຖິງສະພາບທີ່ເກີດຂຶ້ນຕົວຈິງໃນແຕ່ລະວັນ ແລະ ແຕ່ລະອາທິດ ທີ່ຢູ່ໃນຂອບເຂດຄວາມຮັບຜິດຊອບຂອງເມືອງຫາດຊາຍຟອງ ປະຈຳໃນໄຕມາດ 1 ໄລຍະ 3 ເດືອນທຳອິດຂອງປີ 2026 ເຊິ່ງໂດຍລວມກໍແມ່ນໄດ້ຕີລາຄາກ່ຽວກັບການຈັດຕັ້ງປະຕິບັດແຜນວຽກຈຸດສຸມດັ່ງກ່າວ ແລະ ພ້ອມທັງກຳນົດແຜນການໃນ 3 ເດືອນຕໍ່ໜ້າຂອງປີ 2026. 2026 ອີກດ້ວຍ, ເຊິ່ງໃນນັ້ນແມ່ນໄດ້ຕັ້ງໜ້າສຸມໃສ່ປະຕິບັດຕາມສີ່ຄາດໝາຍ ແລະ ເຈັດວຽກງານຈຸດສຸມ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍສະເພາະວຽກງານປ້ອງກັນພາຍໃນ ແມ່ນໄດ້ເຮັດໜ້າທີ່ເກັບກຳສະຖິຕິຈຳນວນສຳນັກງານ, ອົງການຈັດຕັ້ງຕ່າງໆອ້ອມຂ້າງເມືອງ, ການຂຶ້ນບັນຊີເປົ້າໝາຍທີ່ເຄື່ອນໄຫວຕາມສາສະໜາ ແຕ່ມີເຈດຕະນາທີ່ແອບແຝງບໍ່ດີ ແລະ ຕິດພັນກັບການເອົາໃຈໃສ່ເຮັດວຽກງານເກັບກຳຂ່າວຂໍ້ມູນລັບຢ່າງຮອບດ້ານ ເພື່ອກຳແໜ້ນຕໍ່ເປົ້າໝາຍຢ່າງຊັດເຈນ. ຕິດຕາມກວດກາຂຶ້ນບັນຊີອົງການປະຈຳທີ່ມີສຳນັກງານຕັ້ງຢູ່ພາຍໃນເມືອງຫາດຊາຍຟອງ ແລະ ເຂັ້ມງວດຢູ່ຕາມຊາຍແດນ ເພື່ອຕິດຕາມກວດກາຄຸ້ມຄອງການເຂົ້າອອກໄປມາຂອງກຸ່ມຄົນພາຍໃນ ແລະ ຊາວຕ່າງປະເທດ ທີ່ມາເຄື່ອນໄຫວທຸລະກິດຕ່າງໆຢູ່ໃນເມືອງຫາດຊາຍຟອງ ໃຫ້ມີຄວາມສະຫງົບ ແລະ ຢູ່ໃນຄວາມເປັນລະບຽບ. ໃນ 3 ເດືອນຜ່ານມາ, ເມືອງຫາດຊາຍຟອງແມ່ນໄດ້ມີສະພາບປາກົດການຫຍໍ້ທໍ້ເກີດຂຶ້ນທັງໝົດ 31 ເລື່ອງ, ໃນນັ້ນກໍມີອຸບັດຕິເຫດ 19 ເລື່ອງ ແລະ ຜົນເສຍຫາຍມີລົດຈັກສອງຄັນ, ເງິນກີບ 20 ລ້ານ, ຄົນເສຍຊີວິດສອງຄົນ, ກົງເຕີນ້ຳປະປາຫ້າໜ່ວຍ, ສາຍແຂນ ແລະ ສາຍຄໍຄຳລວມ 9 ບາດ, ຄຳແທ່ງ 2 ສະຫຼຶງ, ໂທລະສັບສອງໜ່ວຍ, ໂມງແປດໜ່ວຍ ແລະ ກີ້ສາຍຄໍເພັດໜຶ່ງອັນ. ຕໍ່ກັບສະພາບດັ່ງກ່າວທີ່ເກີດຂຶ້ນ, ທາງເຈົ້າໜ້າທີ່ກໍໄດ້ຕັ້ງໜ້າສຸມໃສ່ປະຕິບັດວຽກງານວິຊາສະເພາະ ເພື່ອສະກັດກັ້ນ, ແກ້ໄຂສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ເມືອງຫາດຊາຍຟອງ, ເຊິ່ງສາມາດແກ້ໄຂໄດ້ທັງໝົດ 28 ເລື່ອງ, ກັກຕົວໄດ້ 53 ຄົນ, ຍິງ 10 ຄົນ, ພົບຫຼັກຖານຄ້າຂາຍຢາເສບຕິດ 19 ລາຍ, ຕ້ອງຫາ 38 ຄົນ, ລັກຊັບພົນລະເມືອງສາມລາຍ, ຕ້ອງຫາສີ່ຄົນ, ປຸ້ນຊັບພົນລະເມືອງໜຶ່ງລາຍ, ຕ້ອງຫາຫ້າຄົນ, ສໍ້ໂກງຊັບພົນລະເມືອງຫ້າລາຍ, ຕ້ອງຫາຫົກຄົນ, ຍຶດຢາບ້າໄດ້ 3,545 ເມັດ, ປືນສັ້ນສອງກະບອກ ພ້ອມລູກປືນ 27 ລູກ. ນອກນີ້ກໍຍັງມີຄໍລາເຈນ, ຢາສູບໄຟຟ້າ, ໃບກະທ່ອມ, ຢາດີໄອ, ຢາໄອສ໌ 51 ຖົງນ້ອຍ ແລະ ວັດຖຸຂອງກາງອື່ນໆ, ພ້ອມທັງໄດ້ດຳເນີນຄະດີດັ່ງກ່າວ